ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການປັບປຸງກໍ່ສ້າງກົມກອງ. ທ່ານຜູ້ຊົມ, ແມ່ຍິງໄດ້ມີບົດບາດສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ຢູ່ໃນກອງທັບປະຊາຊົນລາວ, ແມ່ຍິງຫຼາຍສະຫາຍໄດ້ກາຍເປັນວິລະຊົນແຫ່ງຊາດ, ນັກຮົບແຂ່ງຂັນ ແລະ ເປັນຜູ້ທີ່ມີບົດບາດສຳຄັນໃນການຊີ້ນຳນຳພາໃນກົມກອງ ແລະ ເຄື່ອນໄຫວເຮັດໜ້າທີ່ການເມືອງ, ໜ້າທີ່ວິຊາສະເພາະ, ຊີ້ນຳນຳພາສະມາຊິກແມ່ຍິງໃນກອງທັບໃຫ້ນັບມື້ມີບົດບາດສູງຂຶ້ນ. ທ່ານຜູ້ຊົມ, ມື້ນີ້ທາງລາຍການປັບປຸງກໍ່ສ້າງກົມກອງ ກໍໄດ້ເຂົ້າຮ່ວມໃນການສົນທະນາກັບສະຫາຍຫົວໜ້າການເມືອງກອງວິທະຍຸກະຈາຍສຽງກອງທັບປະຊາຊົນລາວ, ເຊິ່ງຢູ່ໃນປັດຈຸບັນນີ້ສະຫາຍກໍຢູ່ກັບເຮົາກັນແລ້ວ. ເຈົ້າ, ສະບາຍດີ. ເຈົ້າ, ສະບາຍດີ. ເຈົ້າ, ເຊິ່ງວ່າກ່ອນອື່ນເຮົາຢາກຈະຖາມສະຫາຍກ່ຽວກັບແມ່ຍິງລາວມີບົດບາດສຳຄັນແນວໃດຕໍ່ກັບກອງທັບໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ. ເຈົ້າ, ກ່ອນອື່ນຂ້າພະເຈົ້າກໍຂໍແນະນຳຕົວເນາະ. ຂ້າພະເຈົ້າພັນເອກ ນາງ ແສງວຽງ ແນວຮັກ ພູມສະໄໝ, ຫົວໜ້າການເມືອງກອງວິທະຍຸກະຈາຍສຽງກອງທັບ. ກ່ອນອື່ນກໍສະແດງຄວາມຂອບໃຈ ຫຼືວ່າດີໃຈທີ່ໄດ້ມາຮ່ວມເປັນແຂກຮັບເຊີນ ເຈົ້າ ສົນທະນາໃນລາຍການປັບປຸງກໍ່ສ້າງກົມກອງຂອງ ເຈົ້າ ໂທລະພາບກອງທັບໃນມື້ນີ້. ແລະ ສຳລັບຫົວຂໍ້ສົນທະນາ ກໍຂອບໃຈສຳລັບຄຳຖາມເນາະ ກ່ຽວກັບພາລະບົດບາດ, ເວົ້າເຖິງພາລະບົດບາດແມ່ຍິງໃນກອງທັບໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ນັບແຕ່ອະດີດຈົນເຖິງປັດຈຸບັນ. ຖືວ່າເຫັນວ່າແມ່ຍິງເຮົາ, ເມື່ອເວົ້າເຖິງແມ່ຍິງເຮົາໃນຖັນແຖວກອງທັບ ເຈົ້າ ໃນປັດຈຸບັນກໍຄືເມື່ອກ່ອນ ເຫັນວ່າເຂົາເຈົ້າລ້ວນແຕ່ມີບົດບາດສຳຄັນຫຼາຍທີ່ສຸດໃນການປະກອບສ່ວນປົກປັກຮັກສາ, ສ້າງສາພັດທະນາປະເທດຊາດ ເຈົ້າ ເນາະ. ບໍ່ວ່າຢູ່ໃນອະດີດກໍເຖິງປັດຈຸບັນ, ເຊິ່ງເຂົາເຈົ້າເຫຼົ່ານັ້ນລ້ວນແຕ່ມີຄວາມຕື່ນຕົວສູງ ແລະ ກໍມີຄວາມຫ້າວຫັນດຸໝັ່ນໃນການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ຫຼື ປະຕິວັດຊາດ ເຈົ້າ ຢ່າງດູດດື່ມ ແລະ ເປັນກຳລັງແຮງທີ່ສຳຄັນຂອງພັກໃນເມື່ອກ່ອນ, ເຊິ່ງເອື້ອຍນ້ອງແມ່ຍິງລາວບັນດາເຜົ່າຂອງພວກເຮົາ ຖືວ່າເວົ້າລວມເວົ້າສະເພາະຢູ່ໃນຖັນແຖວກອງທັບເຮົາເນາະ ເຈົ້າ ຖືວ່າຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍໃນການຕໍ່ສູ້ກູ້ຊາດ ຕ້ານບັນດາຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ໃໝ່. ເຈົ້າ ໃນນັ້ນເອື້ອຍນ້ອງແມ່ຍິງເຮົາຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍ ຖືວ່າເຮັດສຸດກົກສຸດປາຍເນາະ ເຈົ້າ ຢ່າງລະອິດລະອ້ຽວ ແບບບໍ່ຮູ້ອິດຮູ້ເມື່ອຍ ແລ້ວກໍມີຄວາມເດັດດ່ຽວໜຽວແໜ້ນ ບໍ່ຍອມຈຳນົນຕໍ່ສັດຕູ. ເຊິ່ງແມ່ຍິງພວກເຮົາ ນອກຈາກຈະຕະລຸມບອນເຂົ້າທຸກວຽກງານຂະບວນການຢູ່ໃນເມື່ອກ່ອນແລ້ວ, ຍັງໄດ້ປະກອບສ່ວນໃນການລຳລຽງຂົນສົ່ງ ເຈົ້າ ອາວຸດກະສຸນເນາະ, ລຳລຽງສະບຽງອາຫານເພື່ອໄປສົ່ງໃຫ້ບັນດາອ້າຍນ້ອງພະນັກງານນັກຮົບຢູ່ແນວໜ້າ ໂດຍຜ່ານລູກປືນ ຫຼືວ່າຫ່າກະສຸນ ເຈົ້າ ລູກລະເບີດຂອງພວກຈັກກະພັດໃນສະໜາມຮົບຢ່າງພິລະອາດຫານ, ທັງຕໍ່ສູ້ ທັງເພີ່ມພູນຜະລິດຜົນ ຈົນສາມາດຍາດໄດ້ໄຊຊະນະ ແລະ ປົດປ່ອຍປະເທດຊາດໄດ້ຢ່າງໝັ້ນຄົງ. ເຊິ່ງໃນປັດຈຸບັນ ຖ້າທຽບໃສ່ໃນປັດຈຸບັນ ໃນໄລຍະພັດທະນາປະເທດຊາດ ຖືວ່າເອື້ອຍນ້ອງແມ່ຍິງເຮົາກໍຍັງໄດ້ຮັບການເອົາໃຈໃສ່ຈາກພັກ ແລະ ລັດຖະບານຂອງພວກເຮົາ ໃນການເບິ່ງແຍງດູແລເຂົາເຈົ້າຢ່າງໃກ້ຊິດ ແລະ ສົ່ງເສີມບົດບາດຂອງແມ່ຍິງເຮົາໃຫ້ສູງຂຶ້ນ. ເຈົ້າ. ຖືວ່າບົດບາດແມ່ຍິງຂອງພວກເຮົາໃນປັດຈຸບັນນີ້ ຖືວ່າລັດຖະບານຂອງພວກເຮົາກໍໄດ້ສົ່ງເສີມ ເປັນຕົ້ນແມ່ນແມ່ຍິງເຮົາມີບົດບາດສຳຄັນໃນສັງຄົມ ແລະ ກໍມີຄວາມອົງອາດກ້າຫານ, ມີຫົວຄິດປະດິດສ້າງໃນການປະກອບສ່ວນຊຸກຍູ້ເຂົ້າໃນວຽກງານພັດທະນາປະເທດຊາດ. ບໍ່ວ່າຈະເປັນວຽກທີ່ເພດຊາຍເຮັດໄດ້ ຖືວ່າແມ່ຍິງຂອງພວກເຮົາກໍສາມາດເຮັດໄດ້ເນາະ. ເຊິ່ງມັນສະແດງອອກຢູ່ໃນຂົງເຂດວຽກງານຕ່າງໆ ທີ່ເອື້ອຍນ້ອງແມ່ຍິງເຮົາໄດ້ເຂົ້າຮ່ວມ. ແມ່ຍິງເຖິງວ່າຈະມີຄວາມອ່ອນໂຍນ ແຕ່ວ່າບໍ່ອ່ອນແອເນາະ, ຍັງມີຄວາມເຂັ້ມແຂງຢູ່ໃນຕົວເອງ. ແມ່ຍິງເຮັດວຽກແບບມີຄວາມລະອຽດ, ມີຄວາມຮອບຄອບ, ມີຄວາມກ້າຫານ. ເຂົາເຈົ້າກໍມີຄວາມກ້າຄິດ, ກ້າເຮັດ, ກ້າກະທຳ ແລະ ກ້າຮັບຜິດຊອບໃນທຸກໆວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ສຳເລັດເປັນຢ່າງດີ. ນອກຈາກນັ້ນ, ແມ່ຍິງຍັງມີຄວາມອົດທົນສູງໃນການປະຕິບັດໜ້າທີ່ວຽກງານ ແລ້ວກໍມີບົດບາດໃນການເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກສະຫະພັນແມ່ຍິງນະ ກໍຄືຂອງແມ່ຍິງ ແລະ ເດັກ ເຈົ້າ ເນາະ ຖ້າທຽບໃສ່ໃນປັດຈຸບັນ. ພ້ອມດຽວກັນນັ້ນ, ແມ່ຍິງຍັງມີບົດບາດໃນການເສີມຂະຫຍາຍສິດເປັນເຈົ້າຂອງແມ່ຍິງ, ສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ເຈົ້າ ມີບົດບາດໃນການເຕົ້າໂຮມຄວາມສາມັກຄີ, ປຸກລະດົມແມ່ຍິງເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມດຽວກັນນັ້ນກໍຍັງມີບົດບາດໃນການສຶກສາອົບຮົມ. ໂຕນີ້ເປັນວຽກທີ່ວ່າສຳຄັນເນາະ ເອື້ອຍນ້ອງແມ່ຍິງພວກເຮົາໄດ້ມີບົດບາດສຶກສາອົບຮົມການເມືອງນຳພາແນວຄິດໃຫ້ເອື້ອຍນ້ອງແມ່ຍິງໄດ້ເຊື່ອມຊຶມບັນດາແນວທາງນະໂຍບາຍຂອງພັກລັດ, ບັນດາລັດຖະທຳມະນູນ, ກົດໝາຍ, ກົດລະບຽບຕ່າງໆ, ລວມໄປເຖິງບັນດານິຕິກຳ ຫຼືວ່າມະຕິຄຳສັ່ງ, ເຈົ້າ ກົດລະບຽບ, ກົດໝາຍຕ່າງໆ. ພ້ອມດຽວກັນນັ້ນກໍຍັງສາມາດກຳນົດແຜນ ຫຼືວ່າສ້າງແຜນພັດທະນາເສດຖະກິດສັງຄົມ ແລະ ສົນທິສັນຍາທີ່ພົວພັນເຖິງການພັດທະນາ ແລະ ປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກ. ເຈົ້າ. ຄຽງຄູ່ກັບການປົກປ້ອງ ຫຼືວ່າຄຽງຄູ່ກັນນັ້ນ ແມ່ຍິງກໍຍັງມີບົດບາດອີກອັນໜຶ່ງເນາະ, ບົດບາດຂອງແມ່ຍິງ ນອກຈາກຈະປະກອບສ່ວນເຂົ້າໃນວຽກງານທຸກໆວຽກງານແລ້ວ ຍັງມີບົດບາດໃນການອະນຸລັກສົ່ງເສີມມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ ເຈົ້າ ຂອງຊາດ ແລະ ຕັ້ງໜ້າເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວບັນດາເຜົ່າອີກດ້ວຍ. ເຈົ້າ. ອັນນັ້ນແມ່ນເວົ້າເຖິງບົດບາດຂອງແມ່ຍິງຢູ່ໃນ ນັບແຕ່ອະດີດຈົນເຖິງປັດຈຸບັນນະ ຖືວ່າເຂົາເຈົ້າໄດ້ ເຈົ້າ ມີບົດບາດຫຼາຍຢ່າງຢູ່ໃນສັງຄົມ. ແລະ ນອກຈາກນັ້ນແມ່ຍິງເຮົາຍັງໄດ້ຮັບການຊຸກຍູ້ສົ່ງເສີມ ຫຼືວ່າສົ່ງເສີມຈາກພັກ ແລະ ລັດຖະບານຂອງພວກເຮົາຄືແນວໃດເນາະ? ເຈົ້າ. ຖືວ່າມາຮອດປັດຈຸບັນ ນອກຈາກຈະມີພາລະບົດບາດສຳຄັນຄືໄດ້ກ່າວມາຂ້າງເທິງນັ້ນແລ້ວເນາະ ເຈົ້າ. ແມ່ຍິງລາວເຮົາຍັງໄດ້ຮັບການໄວ້ເນື້ອເຊື່ອໃຈຈາກພັກລັດຖະບານ ແລະ ພັກລັດຖະບານຂອງພວກເຮົາກໍໄດ້ຊຸກຍູ້ສົ່ງເສີມເພດຍິງໂດຍບໍ່ຈຳແນກວ່າວຽກອັນໃດເປັນຂອງເພດຊາຍ ຫຼືວ່າວຽກໃດເປັນຂອງເພດຍິງເນາະ ໃນປັດຈຸບັນ. ເຈົ້າ. ຖືວ່າວຽກທຸກວຽກແມ່ຍິງພວກເຮົາສາມາດເຮັດໄດ້. ປັດຈຸບັນເຫັນວ່າ ເຫັນໄດ້ຊັດເຈນວ່າ ຈາກຜົນງານຕົວຈິງທີ່ເອື້ອຍນ້ອງແມ່ຍິງຂອງພວກເຮົາໄດ້ເຄື່ອນໄຫວປະຕິບັດ ແລະ ປະກອບສ່ວນທຸກສະຕິປັນຍາ, ຄວາມຮູ້ຄວາມສາມາດ, ຫົວຄິດປະດິດສ້າງໃນການປະກອບສ່ວນສ້າງສາພັດທະນາປະເທດຊາດໃນເມື່ອກ່ອນ ກໍຄືໃນປັດຈຸບັນ, ເຊິ່ງສະແດງອອກຜ່ານມາໄດ້ມີແມ່ຍິງໃນຖັນແຖວກອງທັບຂອງພວກເຮົາກໍໄດ້ຮັບການຍົກຍ້ອງເປັນວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ນັກຮົບປະຕິວັດ ແລະ ໄດ້ເປັນບຸກຄົນດີເດັ່ນທີ່ໄດ້ຮັບຫຼຽນໄຊຊະນະເລີດ, ຫຼຽນກາຕ້ານອາເມລິກາ, ຫຼຽນໄຊພິລະອາດຫານ, ຫຼຽນໄຊແຮງງານ ແລະ ໃບຍ້ອງຍໍປະເພດຕ່າງໆຢ່າງໜ້າສັນລະເສີນ. ເຈົ້າ. ອັນນັ້ນມັນສະແດງເຖິງບົດບາດຂອງແມ່ຍິງ ແລະ ການຍົກສູງບົດບາດຂອງແມ່ຍິງເນາະ, ເຊິ່ງມັນສະແດງອອກຢູ່ໃນຜົນງານດ້ານຕ່າງໆ. ພ້ອມກັນນັ້ນ, ພັກລັດຖະບານຍັງໄດ້ສົ່ງເສີມບົດບາດຂອງແມ່ຍິງໃນການດ້ານໜ້າທີ່ຕຳແໜ່ງ, ແມ່ຍິງກໍໄດ້ຮັບການແຕ່ງຕັ້ງເປັນຮອງປະທານປະເທດ ເຈົ້າ ເນາະ, ປະທານສະພາແຫ່ງຊາດ, ເປັນກຳມະການກົມການເມືອງສູນກາງພັກ ແລະ ລັດຖະມົນຕີຕ່າງໆ ຢູ່ບັນດາກະຊວງໃນພາກລັດເນາະ. ເຈົ້າ. ອັນນີ້ເວົ້າລວມ ສະເພາະພາກຢູ່ໃນກອງທັບຂອງພວກເຮົາ, ແມ່ຍິງກໍໄດ້ມີບົດບາດ ໂດຍສະເພາະໄດ້ຮັບຕຳແໜ່ງເປັນບັນດາຫົວໜ້າຫ້ອງການນະ, ຮອງຫ້ອງ, ຮອງກົມ, ຫ້ອງການ, ກົມກອງ. ອັນນັ້ນແມ່ນດ້ານໜ້າທີ່ຕຳແໜ່ງຂອງນ້ອງແມ່ຍິງໃນຖັນແຖວກອງທັບຂອງພວກເຮົາ. ເຈົ້າ. ນອກຈາກນັ້ນຍັງໄດ້ຮັບຕຳແໜ່ງເປັນບັນດາຫົວໜ້າພະແນກ, ຫົວໜ້າກອງ, ຮອງພະແນກ ແລະ ບັນດາຂະແໜງຕ່າງໆເນາະ ຢູ່ໃນຂອບເຂດຖັນແຖວກອງທັບຂອງພວກເຮົາອີກ. ອັນນັ້ນມັນ ເຈົ້າ ສະແດງເຖິງບົດບາດການຍົກສູງຂອງພັກ ແລະ ລັດຖະບານເຮົາທີ່ມີຕໍ່ຖັນແຖວເອື້ອຍນ້ອງແມ່ຍິງໃນກອງທັບ. ແລະ ພ້ອມກັນນັ້ນ ນອກຈາກຈະຍົກສູງທາງດ້ານໜ້າທີ່ຕຳແໜ່ງແລ້ວ, ບົດບາດຂອງເອື້ອຍນ້ອງແມ່ຍິງ ຍັງໄດ້ຮັບນະໂຍບາຍການເລື່ອນຊັ້ນຕ່າງໆ, ໃນນີ້ແມ່ນເລື່ອນຊັ້ນພັນເອກ ຂຶ້ນພົນຈັດຕະວານີ້ກະຢູ່ໃນກອງທັບຂອງພວກເຮົານີ້ ໃນປັດຈຸບັນກະມີຢູ່ສາມສະຫາຍເນາະ ເຈົ້າ ທີ່ເປັນນາຍພົນຍິງນະ ແລະ ສະເພາະຢູ່ກະຊວງປ້ອງກັນຄວາມສະຫງົບ ກະຖືວ່າມີນາຍພົນຍິງໜຶ່ງສະຫາຍ ແລະ ໄດ້ຮັບການແຕ່ງຕັ້ງເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ອັນນັ້ນຈາກຜົນງານຕ່າງໆ ມັນສະແດງໃຫ້ພວກເຮົາເຫັນວ່າ ພັກລັດເຮົາຖືວ່າໄດ້ເອົາໃຈໃສ່ຕໍ່ແມ່ຍິງອີ່ຫຼີ ແລ້ວກໍຍົກສູງບົດບາດຂອງເຂົາເຈົ້າຢ່າງພົ້ນເດັ່ນເນາະ. ເຈົ້າ. ຖ້າທຽບໃສ່ໃນເມື່ອກ່ອນ ຖືວ່າປັດຈຸບັນນີ້ ບົດບາດຂອງແມ່ຍິງຂອງພວກເຮົານີ້ສູງເດັ່ນຫຼາຍນະ. ເຈົ້າ. ເຊິ່ງວ່າໃນນັ້ນທີ່ພວກເຮົາໄດ້ຟັງກັນມາກໍຄື ຈະມີທັງການປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດຂອງແມ່ຍິງ ແລະ ກໍໃນການສົ່ງເສີມຍົກສູງພາລະບົດບາດຂອງແມ່ຍິງ ດັ່ງທີ່ທາງສະຫາຍໄດ້ເວົ້າກັນມາເນາະ. ຫຼາຍທ່ານກໍຊິໄດ້ເຫັນຕັ້ງແຕ່ອະດີດຈົນເຖິງປັດຈຸບັນ, ເຊິ່ງວ່າແມ່ຍິງກໍໄດ້ມີບົດບາດຄຽງບ່າຄຽງໄຫຼ່ກັບເພດຊາຍ ແລະ ຢູ່ໃນປັດຈຸບັນນີ້ກໍເຫັນໄດ້ວ່າມີບົດບາດທີ່ວ່າທາງພັກ ແລະ ລັດຖະບານຂອງເຮົາກໍໄດ້ມີການຍົກສູງບົດບາດຂອງແມ່ຍິງຂອງເຮົານີ້ຫຼາຍຂຶ້ນ. ແລະ ກໍນອກຈາກຈະເຮັດວຽກງານການເມືອງແນວຄິດ ຫຼືວ່າວຽກງານຕ່າງໆຢູ່ໃນກົມກອງແລ້ວ, ແມ່ຍິງຂອງເຮົາອີກວຽກງານໜຶ່ງຄືທີ່ເຮົາໄດ້ຍິນສະຫາຍໄດ້ເວົ້າມາ ກໍຄືໄດ້ມີການປົກປັກຮັກສາ ແລະ ກໍຮັກສາວັດທະນະທຳອັນດີງາມຂອງຊາດໄວ້ໄດ້ເຊັ່ນກັນ. ເຈົ້າ ເຈົ້າ ທ່ານຜູ້ຊົມ, ເຊິ່ງວ່າ ແລະ ນັ້ນກໍແມ່ນການສົນທະນາຮ່ວມກັບສະຫາຍພັນເອກ ນາງ ແສງວຽງ ແນວຮັກ ພູມສະໄໝ ຫົວໜ້າການເມືອງກອງວິທະຍຸກະຈາຍສຽງກອງທັບປະຊາຊົນລາວ, ເຊິ່ງສະແດງໃຫ້ພວກເຮົາໄດ້ເຫັນເຖິງບົດບາດຂອງແມ່ຍິງໃນການຕໍ່ສູ້ກູ້ຊາດຄຽງບ່າຄຽງໄຫຼ່ກັບເພດຊາຍ ເພື່ອປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ. ເຊິ່ງໃນນາມທີ່ສະຫາຍເອງກໍເປັນຄະນະພັກຄະນະບັນຊາເພດຍິງ, ເປັນແມ່ຍິງລາວທີ່ໄດ້ຊີ້ນຳນຳພາພະນັກງານນັກຮົບໃນກົມກອງ, ກໍຄືວຽກງານການເມືອງແນວຄິດນັ້ນ, ທາງສະຫາຍກໍໄດ້ມີການສຶກສາອົບຮົມເຂົາເຈົ້າຄືແນວໃດ? ເຈົ້າ ເຈົ້າ ສະເພາະການຊີ້ນຳວຽກງານສຶກສາອົບຮົມການເມືອງແນວຄິດ ຢູ່ໃນກົມກອງເນາະ ເຈົ້າ ໂດຍສະເພາະກົມກອງຂອງພວກເຮົາ ຖືວ່າຄະນະພັກຄະນະບັນຊາຂອງພວກເຮົາ ກໍໄດ້ມີການຊີ້ນຳນຳພາອ້າຍນ້ອງ ນັບທັງພະນັກງານສະມາຊິກພັກນັກຮົບ ໃນການຫັນເອົາບັນດາມະຕິຄຳສັ່ງຕ່າງໆຂອງຂັ້ນເທິງ ເຈົ້າ ບັນດາເອກະສານສຳຄັນຕ່າງໆ ເຂົ້າມາສຶກສາອົບຮົມ ຫຼືວ່າເຜີຍແຜ່ໃຫ້ອ້າຍນ້ອງນັກຮົບຢູ່ໃນກົມກອງຂອງພວກເຮົາໄດ້ຮັບຮູ້ຢ່າງທົ່ວເຖິງ. ໂດຍສະເພາະພວກເຮົາໄດ້ຈັດຕັ້ງເຊື່ອມຊຶມບັນດາເນື້ອໃນມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 12 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ເຈົ້າ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກົມໃຫຍ່ການເມືອງກອງທັບ ແລະ ບັນດາເນື້ອໃນທີ່ກ່ຽວພັນເຖິງອົງການຈັດຕັ້ງມະຫາຊົນ. ໃນນັ້ນພວກເຮົາກໍໄດ້ມີການຈັດຕັ້ງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມ ເຈົ້າ ທົ່ວກອງທັບຄັ້ງທີ 9 ແລະກະຂອງແມ່ຍິງທົ່ວກອງທັບຄັ້ງທີ 9 ມາໃຫ້ອ້າຍນ້ອງພະນັກງານນັກຮົບຂອງພວກເຮົາໄດ້ຮັບຮູ້ເຊື່ອມຊຶມ ແລະ ກຳແໜ້ນບັນດາເນື້ອໃນມະຕິຂອງກອງປະຊຸມໃຫຍ່ດັ່ງກ່າວຫັ້ນ ມາຜັນຂະຫຍາຍເຂົ້າຢູ່ໃນໜ້າທີ່ວຽກງານວິຊາສະເພາະ ກໍຄືໜ້າທີ່ວຽກງານການເມືອງຂອງຕົນ ເພື່ອເຮັດໃຫ້ບັນດາມະຕິຕ່າງໆຂອງກະຊວງປ້ອງກັນປະເທດ ກໍຄືຂອງບັນດາອົງການຈັດຕັ້ງຊາວໜຸ່ມແມ່ຍິງຫັ້ນ ເຈົ້າ ໄດ້ຖືກຈັດຕັ້ງຜັນຂະຫຍາຍໃຫ້ມັນເກີດດອກອອກຜົນເປັນຈິງໃນຊີວິດຕົວຈິງຂອງເຂົາເຈົ້າ. ແລະ ຄຽງຄູ່ກັນນັ້ນ ພວກເຮົາຍັງໄດ້ໃຊ້ຮູບການສຶກສາອົບຮົມດ້ວຍຫຼາຍວິທີການທີ່ແທດເໝາະກັບສະພາບຕົວຈິງຂອງກົມກອງຂອງພວກເຮົາຫັ້ນແຫຼະ, ໂດຍສະເພາະແມ່ນຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ເຈົ້າ ໃຫ້ສອດຄ່ອງ, ໄດ້ປຸກລະດົມພະນັກງານສະມາຊິກພັກນັກຮົບໃນກົມກອງເຂົ້າຮ່ວມທຸກໆຂະບວນການທີ່ອົງການຈັດຕັ້ງຊາວໜຸ່ມແມ່ຍິງ ກໍ ເຈົ້າ ຄືຂອງກົມໃຫຍ່ຈັດຂຶ້ນ ແລະ ຂອງກົມກອງຈັດຂຶ້ນ ໃຫ້ເຂົາເຈົ້າໄດ້ປະກອບສ່ວນຢ່າງຕັ້ງໜ້າ ເປັນຕົ້ນແມ່ນໄດ້ຈັດຕັ້ງເຄື່ອນໄຫວຂະບວນການສິລະປະວັນນະຄະດີ. ອັນນີ້ແມ່ນພວກເຮົາໄດ້ເຂົ້າຮ່ວມທຸກໆປີເນາະ, ໂດຍສະເພາະແມ່ນຂອງກົມໃຫຍ່ການເມືອງກອງທັບຈັດຂຶ້ນຂະບວນການແຂ່ງຂັນກິລາປະຈຳປີ, ແຂ່ງຂັນສິລະປະວັນນະຄະດີ, ຖືວ່າກົມກອງຂອງພວກເຮົານີ້ກໍໄດ້ສົ່ງອັນອ້າຍນ້ອງເຂົ້າຮ່ວມເນາະ, ປະກອບສ່ວນ ເຈົ້າ ໃນການປະກວດແຂ່ງຂັນນັກຮ້ອງສຽງດີເນາະ, ແຂ່ງຂັນກິລາ ກະຍາດໄດ້ຜົນງານຫຼາຍສົມຄວນເນາະ, ຖືວ່າແຂ່ງຂັນປະຈຳປີນັກຮ້ອງສຽງດີ ຖືວ່າລວມໝູ່ນີ້ພວກເຮົາກໍໄດ້ຮັບລາງວັນທີ 1 ເນາະ, ສະເພາະກອງຂອງພວກເຮົາ ແລະ ບົດຂັບລຳຊີ້ ເຈົ້າ ກໍໄດ້ປະເພດທີ 3 ເນາະ ແລະ ຮ້ອງດ່ຽວປະເພດທີ 2. ອັນນັ້ນສະເພາະມັນເຄື່ອນໄຫວວັນນະຄະດີ ແລະ ຢູ່ໃນກົມກອງຂອງພວກເຮົາກໍໄດ້ຈັດຕັ້ງແຂ່ງຂັນຢູ່ໃນຂັ້ນກົມກອງເຊັ່ນດຽວກັນເນາະ, ສິລະປະວັນນະຄະດີ ເຊິ່ງພວກເຮົາໄດ້ຈັດທຸກໆປີຕາມທິດຊີ້ນຳຂອງຂັ້ນເທິງ ແລະ ກໍຕາມແຜນການຈັດຕັ້ງຂອງອະນຸກຳມະການ ກິລາ, ສິລະປະ, ວັນນະຄະດີ ແລະ ວຽກງານວິຊາສະເພາະຢູ່ໃນກົມກອງຂອງພວກເຮົາ. ເຈົ້າ. ເຊິ່ງໃນປີນີ້ພວກເຮົາກໍຈັດມີການແຂ່ງຂັນສິລະປະ ນັກຮ້ອງປະເພດລວມໝູ່ເນາະ ແລ້ວກໍຄູ່ຍິງຊາຍ ຖືວ່າຜ່ານການແຂ່ງຂັນດັ່ງກ່າວ ກໍຫຼາຍຄູ່ກໍໄດ້ຮັບລາງວັນ ແລ້ວກໍຄັດເລືອກໄດ້ນັກຮ້ອງສຽງດີ ເພື່ອສົ່ງເຂົ້າ ເຈົ້າ ຮ່ວມປະກວດຢູ່ຂັ້ນກົມໃຫຍ່ໃນປີຈະມານີ້ເນາະ ແລະ ສ່ວນວຽກງານກິລາຂອງພວກເຮົາກໍຖືວ່າໄດ້ເຮັດເປັນຂະບວນການຢ່າງຟົດຟື້ນຕໍ່ເນື່ອງຫັ້ນແຫຼະເນາະ. ນອກຈາກຈະເຂົ້າຮ່ວມກິລາປະຈຳປີຂອງກົມໃຫຍ່ແລ້ວ, ພວກເຮົາຍັງຈັດກິລາແຂ່ງຂັນຢູ່ພາຍໃນກົມກອງ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ເປັນຂະບວນການຟົດຟື້ນ, ເຊິ່ງປະເພດກິລາສ່ວນຫຼາຍພວກເຮົາຈະອີງໃສ່ທ່າແຮງຂອງກົມກອງທີ່ມີເນາະ, ໂດຍສະເພາະແມ່ນແຂ່ງຂັນກິລາບານສົ່ງຍິງຊາຍ, ເປຕັງຍິງຊາຍ ແລະ ກະຕໍ້ຫວາຍ. ເຈົ້າ. ອັນນັ້ນແມ່ນການເຄື່ອນໄຫວວຽກງານສຶກສາອົບຮົມ, ວຽກງານຂະບວນການ. ນອກຈາກນັ້ນ, ຄຽງຄູ່ກັບຂະບວນການກິລາສິລະປະຢູ່ໃນກົມກອງແລ້ວ, ພວກເຮົາຍັງເຂົ້າຮ່ວມໃນການຝຶກແອບຮ່ຳຮຽນການເມືອງການທະຫານ, ວຽກງານພະລາທິການເຕັກນິກປະຈຳປີຢູ່ ເຈົ້າ ກົມໃຫຍ່ອີກ, ແລ້ວກໍຝຶກແອບຮ່ຳຮຽນຢູ່ໃນກົມກອງ. ອັນນັ້ນພວກເຮົາໄດ້ເຮັດເປັນປະຈຳທຸກໆປີ. ນອກຈາກນັ້ນກໍຍັງໄດ້ເຜີຍແຜ່ບັນດານິຕິກຳ ກົດໝາຍຕ່າງໆ. ເຈົ້າ. ໃນນີ້ພວກເຮົາໄດ້ເຜີຍແຜ່ກົດໝາຍວ່າດ້ວຍສື່ມວນຊົນລາວ ແລ້ວກະກົດໝາຍນາຍທະຫານສະບັບປັບປຸງ. ເຈົ້າ. ແລະ ນອກຈາກນັ້ນຍັງມີກົດໝາຍພັນທະປ້ອງກັນຊາດ, ກົດໝາຍວ່າດ້ວຍຄອບຄົວ, ຖືວ່າໃນນີ້ພວກເຮົາເອົາມາໃຫ້ອ້າຍນ້ອງໄດ້ຈັດຕັ້ງເຊື່ອມຊຶມໃນກົມກອງ ເພື່ອໃຫ້ເຂົາເຈົ້າຮັບຮູ້ເຂົ້າໃຈກ່ຽວກັບກົດໝາຍຫຼາຍຂຶ້ນ ເພື່ອຫຼີກລ່ຽງປາກົດການຫຍໍ້ທໍ້ຕ່າງໆຢູ່ໃນກົມກອງ. ອັນນັ້ນແມ່ນພວກເຮົາໄດ້ຈັດຂຶ້ນທຸກປີເນາະ, ຂະບວນການວຽກງານສຶກສາອົບຮົມ ເຈົ້າ ຢູ່ໃນກົມກອງ. ສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພື່ອເຮັດໃຫ້ກົມກອງມີຄວາມສະຫງົບ, ພວກເຮົາກໍມີການຈັດຕັ້ງເວນຍາມ 10 ປະຈຳການວິຊາສະເພາະ ແລະ 10 ປະຈຳການຢູ່ໃນກົມກອງຢ່າງເປັນປົກກະຕິເນາະ, ເພື່ອເຮັດໃຫ້ກົມກອງຂອງພວກເຮົາມີຄວາມສະຫງົບປອດໄພ 100 ສ່ວນ 100. ອັນນັ້ນແມ່ນບັນດາຂະບວນການຕ່າງໆທີ່ພວກເຮົາໄດ້ຊຸກຍູ້ວຽກງານສຶກສາອົບຮົມການເມືອງແນວຄິດຂອງພວກເຮົາເນາະ. ເຈົ້າ ແລະ ສ່ວນວ່າຄະນະພັກຄະນະບັນຊາຂອງເຮົານີ້ມີແຜນໃນການຊີ້ນຳນຳພາພະນັກງານນັກຮົບເນາະ ກ່ຽວກັບວຽກງານວິຊາສະເພາະຂອງເຮົານີ້ເດ ໄດ້ມີການຈັດຕັ້ງປະຕິບັດຄືແນວໃດ? ກ່ຽວກັບທິດທາງໃນການຊີ້ນຳນຳພາວຽກງານ ຂົງເຂດວຽກງານສຶກສາອົບຮົມ ແລະ ວຽກງານວິຊາສະເພາະຢູ່ໃນກົມກອງຂອງພວກເຮົາໃນຕໍ່ໜ້ານີ້, ຖືວ່າຄະນະພັກຄະນະບັນຊາຂອງພວກເຮົາ ຖືວ່າກໍໄດ້ແບ່ງໜ້າທີ່ວຽກງານໃຫ້ກັນຢ່າງລະອຽດເນາະ. ເຈົ້າ. ເຊິ່ງຈະແນະນຳ ຫຼືວ່າຊີ້ນຳມອບວຽກໃຫ້ພາກສ່ວນທີ່ເຮັດວຽກງານວິຊາສະເພາະລົງເລິກ ຊີ້ນຳກ່ຽວກັບວຽກວິຊາສະເພາະໂດຍຕົງເນາະ. ເຈົ້າ. ໂດຍແບ່ງເປັນສາຍເນາະ. ຄະນະຊີ້ນຳວິຊາສະເພາະຈະແມ່ນສາຍການທະຫານ ເພິ່ນລົງເລິກໃກ້ຊິດຫຼາຍກ່ອນເນາະ. ເຈົ້າ. ສ່ວນວຽກງານສຶກສາອົບຮົມການເມືອງແນວຄິດ ແມ່ນພວກເຮົາໄດ້ລົງເລິກໃກ້ຊິດຊີ້ນຳວຽກງານ ໂດຍສະເພາະແມ່ນຜູ້ທີ່ເຮັດວຽກງານພັກ, ວຽກງານການເມືອງ ແລະ ອົງການຈັດຕັ້ງມະຫາຊົນ. ໂຕນີ້ພວກເຮົາໄດ້ແບ່ງໜ້າທີ່ລະອຽດໃນການຊີ້ນຳ. ຢູ່ໃນຂົງເຂດໃນຕໍ່ໜ້າ ພວກເຮົາສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດຢູ່ໃນກົມກອງຂອງພວກເຮົານີ້. ເຈົ້າ. ຫຼັກໆລະແມ່ນ ໜຶ່ງ ພວກເຮົາຈະໄດ້ສືບຕໍ່ໃນການສຶກສາອົບຮົມການເມືອງແນວຄິດ ໂດຍຫັນເອົາບັນດາເນື້ອໃນມະຕິຄຳສັ່ງຕ່າງໆຂອງພັກຫັ້ນແຫຼະ ເຂົ້າມາຜັນຂະຫຍາຍໃຫ້ກັບພະນັກງານນັກຮົບໃນກົມກອງໄດ້ເຊື່ອມຊຶມ ແລະ ກຳແໜ້ນ. ອັນນີ້ພວກເຮົາຕ້ອງໄດ້ເຮັດເປັນຢ່າງເນືອງນິດລຽນຕິດ. ເຈົ້າ. ເພາະວ່າເພື່ອຕີຖອຍປາກົດການຫຍໍ້ທໍ້, ຕີຖອຍປາກົດການຄອນແຄນ ຫຼືວ່າຫຼີກລ່ຽງປາກົດການພະນັກງານເສຍທາດຂາດຄຸນ. ເຈົ້າ. ເນາະ ການປະລະໜ້າທີ່ ຖືວ່າພວກເຮົາສະກັດກັ້ນໂຕນີ້ເນາະ. ສະນັ້ນພວກເຮົາໄດ້ເຮັດວຽກງານໂຕນີ້ໂດຍຫັນເອົາເນື້ອໃນຕ່າງໆເຂົ້າມາ. ນອກຈາກນັ້ນພວກເຮົາຍັງໄດ້ສຸມໃສ່ສ້າງແນວຄິດປະຕິວັດໃຫ້ກັບສະມາຊິກພັກນັກຮົບຢູ່ໃນກົມກອງ ໃຫ້ມີຄວາມກະຕືລືລົ້ນ, ໝັ່ນຊອກຮູ້, ຮ່ຳຮຽນຍົກລະດັບດ້ານວິຊາຄວາມຮູ້ວິຊາການ ເພື່ອມາປັບປຸງພັດທະນາຕົວເອງ. ເຈົ້າ. ເພື່ອພັດທະນາກົມກອງໃຫ້ມັນກ້າວຂຶ້ນ ແລະ ດີຂຶ້ນ. ນອກຈາກນັ້ນ, ພວກເຮົາຍັງມີແຜນຈະຕ້ອງໄດ້ເອົາໃຈໃສ່ໃນການ ເພີ່ມທະວີຄວາມສາມັກຄີ ເປັນເອກະພາບ ເປັນປຶກແຜ່ນແໜ້ນໜາຢູ່ພາຍໃນຄະນະ ແລະ ມີນ້ຳໃຈເອື້ອເຟື້ອເຜື່ອແຜ່ ຍອມເສຍສະຫຼະເພື່ອຜົນປະໂຫຍດລວມ ເຈົ້າ ຂອງຊາດ ກໍຄືຂອງກົມກອງ. ບັດນີ້ຕໍ່ກັບຂົງເຂດວຽກງານເນາະ ຄຽງຄູ່ກັບວຽກງານສຶກສາອົບຮົມການເມືອງແນວຄິດ ແຜນທີ່ພວກເຮົາຈະ ຂົງເຂດວຽກງານວິຊາສະເພາະນີ້ ພວກເຮົາກະໄດ້ເອົາໃຈໃສ່ແນະນຳຕໍ່ບັນດາພະແນກການ, ຂະແໜງການ, ໂດຍສະເພາະ ເຈົ້າ ແມ່ນວຽກງານປັບປຸງພະນັກງານນີ້ ພວກເຮົາໄດ້ເອົາໃຈໃສ່ປັບປຸງຊັບຊ້ອນພະນັກງານ ໃຫ້ມັນຖືກກັບໜ້າທີ່ວິຊາສະເພາະ, ໜ້າທີ່ຕຳແໜ່ງຂອງເຂົາເຈົ້າ ຫຼືວ່າຄວາມຮູ້ທີ່ໄດ້ຮຽນມາ ເຈົ້າ ເປັນຫຼັກ. ເພື່ອຫຍັງ? ເພື່ອເຮັດໃຫ້ວຽກງານວິຊາສະເພາະຂອງພວກເຮົານີ້ຂັບເຄື່ອນໄປດ້ວຍດີເນາະ ແລະ ຖືກກັບພາລະບົດບາດຂອງເຂົາເຈົ້າ. ເຈົ້າ. ນອກຈາກນັ້ນ ພວກເຮົາຍັງໄດ້ເລັ່ງໃສ່ວຽກງານປັບປຸງແບບແຜນວິທະຍາສາດ ຖືວ່າເຮັດວຽກແບບມີພາວະວິໄສ, ບໍ່ຄຳພີຕາຍຕົວເນາະ, ເຮັດວຽກຕ້ອງມີຄວາມຮອບຄອບ ເຈົ້າ ຫຼາຍຂຶ້ນ, ຮັບປະກັນເລື່ອງວິຊາສະເພາະ ຫຼືວ່າການຈັດລາຍການຕ່າງໆ. ໃນນີ້ແຜນຂອງພວກເຮົາໃນການວິຊາສະເພາະໃນຕໍ່ໜ້າ ແມ່ນພວກເຮົາຈະໄດ້ຫັນໃຫ້ບັນດາໂຄສົກລາຍການທີ່ ເຈົ້າ ຈັດລາຍການເປົ້າໝາຍບັນເທີງຕ່າງໆນີ້ ໂດຍສະເພາະແມ່ນລາຍການບັນເທີງເນາະ ຫັນມາຈັດລາຍການສົດໃຫ້ຫຼາຍຂຶ້ນ. ເຈົ້າ ອັນນີ້ແມ່ນແຜນຂອງພວກເຮົາທີ່ຈະສຸມໃສ່ໃນການປັບປຸງວຽກວິຊາສະເພາະໃນກົມກອງ. ນອກຈາກນັ້ນ ພວກເຮົາຍັງມີແຜນໃນການປັບປຸງບັນດາຫົວລາຍການ ແລະ ບັນດາລາຍການເນາະ. ໃນນີ້ພວກເຮົາໃນສົກປີ 2026 ຖືວ່າພວກເຮົາໄດ້ປັບປຸງຜັງລາຍການ ຫຼືວ່າແຜນລາຍການ ຫົວຂໍ້ລາຍການໃໝ່ນີ້ ມີຫົວຂໍ້ລາຍການຂອງຊົນເຜົ່າເນາະ ບັນດາເຜົ່າ ເຈົ້າ ໂດຍໃສ່ມີຫົວຂໍ້ວັດທະນະທຳຊົນເຜົ່າ. ອັນນີ້ແມ່ນຫົວຂໍ້ໃໝ່ ແລະ ລາຍການໃໝ່ ເຈົ້າ ທີ່ພວກເຮົາໄດ້ປັບປຸງໃນປີ 2026. ສະເພາະໂຕນີ້ແມ່ນລາຍການວັດທະນະທຳຊົນເຜົ່ານີ້ ແມ່ນນອນຢູ່ໃນລາຍການຂອງເປົ້າໝາຍເນາະ ເຈົ້າ ແຕ່ວ່າຍັງບໍ່ທັນໄດ້ເຮັດສົດເທື່ອ ໂຕນີ້ນະ ຍັງເປັນລາຍການອັດ. ສ່ວນລາຍການສົດໃນປັດຈຸບັນຂອງພວກເຮົາກໍມີຫຼາຍລາຍການເນາະ, ລາຍການສົດທີ່ອອກອາກາດສົດ ມີລາຍການເພງກ່ອນທ່ຽງ, ມ່ວນຊື່ນກັບເພື່ອນນັກຮົບ ແລະ ເຈົ້າ ລາຍການອື່ນໆອີກເນາະ ທີ່ພວກເຮົາໂຄສົກຂອງພວກເຮົາໄດ້ຈັດສົດ. ພ້ອມກັນນັ້ນ ກໍໄດ້ວຽກວິຊາສະເພາະ ນອກຈາກຈະປັບປຸງລາຍການແລ້ວ ພວກເຮົາຍັງຈະໄດ້ຍົກລະດັບຄວາມຮູ້ດ້ານວິຊາການ ໂດຍສະເພາະແມ່ນສົ່ງວິຊາການຂອງພວກເຮົາຝຶກອົບຮົມຢູ່ທັງພາຍໃນ ແລະ ຕ່າງປະເທດ. ອັນນີ້ທຸກໆປີແມ່ນພວກເຮົາຍາດແຍ່ງທຶນ ຫຼືວ່າໄດ້ທຶນໄປຝຶກອົບຮົມຢູ່ ສສ ຫວຽດນາມນີ້ ກະທຸກໆປີເນາະ, ປີໜຶ່ງກໍຫຼາຍໆສະຫາຍເນາະ ແລະ ສົກປີນີ້ກໍ 10 ສະຫາຍຂຶ້ນເມືອ, ໂດຍສະເພາະ ເຈົ້າ ແມ່ນຝຶກອົບຮົມວຽກງານນັກຂ່າວ, ໂຄສົກ, ການຈັດທຳລາຍການ. ໃນນັ້ນເພິ່ນຈະເນັ້ນແມ່ນລາຍການເປົ້າໝາຍຫຼາຍເນາະ ຢູ່ໃນ ເຈົ້າ ສສ ຫວຽດນາມ. ແລະ ນອກຈາກຈະຝຶກອົບຮົມຢູ່ຕ່າງປະເທດແລ້ວ ພວກເຮົາຍັງຈະມີແຜນສົ່ງພະນັກງານໂຄສົກ, ນັກຂ່າວຂອງພວກເຮົາໄປຝຶກອົບຮົມນຳໂທລະພາບແຫ່ງຊາດ, ໂທລະພາບນະຄອນຫຼວງເນາະ ເຈົ້າ ແລ້ວກະໂຄສົກທາງ ປກສ ຂອງພວກເຮົາເນາະ ເຈົ້າ ຝຶກໃນການຈັດລາຍການສົດ ແລະ ການຂຽນຂ່າວແບບອອນລາຍເນາະ. ສ່ວນວິຊາສະເພາະການເກັບກຳຂ່າວ, ວິຊາສະເພາະນອກຈາກການເຮັດລາຍການໂຄສົກ, ຈັດທຳລາຍການແລ້ວ, ນັກຂ່າວຂອງພວກເຮົາກະປັດຈຸບັນຖືວ່າໄດ້ເຄື່ອນໄຫວຢ່າງມີພາລະບົດບາດຫັ້ນແຫຼະ. ໃນນັ້ນພວກເຮົາກະໄດ້ພັດທະນາ ນອກຈາກຈະມີພາກຂ່າວທົ່ວໄປແລ້ວທີ່ອອກອາກາດທາງຄື້ນສະຖານີ ເຈົ້າ AM ແລະ FM ແລ້ວ ພວກເຮົາຍັງມີຂ່າວອອນລາຍທີ່ໂພສລົງທາງເຟສບຸກ ເຈົ້າ ແລ້ວກະເວັບໄຊ ແລ້ວກະຢູທູບ. ອັນນັ້ນແມ່ນສະເພາະລາຍການໃໝ່ທີ່ເກີດຂຶ້ນໃນສົກປີຜ່ານມາ ໃນປັດຈຸບັນ ຖືວ່າພວກເຮົາມີເວັບໄຊເນາະ ແລ້ວກະຢູທູບຕື່ມ. ສະເພາະຂອງວຽກວິຊາສະເພາະຂອງພວກເຮົາແມ່ນຈະສຸມໃສ່ຄືແນວນັ້ນເນາະ. ເຈົ້າ ແລະ ໃນນາມທີ່ສະຫາຍເປັນຕົວແທນຂອງຄະນະພັກຄະນະບັນຊາ ແລະ ທີ່ສຳຄັນແມ່ນເປັນແມ່ຍິງລາວຄົນໜຶ່ງ, ສະຫາຍມີທັດສະນະແນວໃດເພື່ອຈະຊີ້ນຳ ແລະ ເປັນແບບຢ່າງທີ່ດີຕໍ່ກັບສະມາຊິກແມ່ຍິງໃນກອງທັບ, ເວົ້າລວມ, ເວົ້າສະເພາະກໍຢູ່ໃນພາຍໃນກົມກອງຂອງຕົນເອງເຈົ້າ? ເຈົ້າ. ສຳລັບໃນນາມທີ່ຂ້າພະເຈົ້າເປັນຕົວແທນໃຫ້ແກ່ຄະນະພັກຄະນະບັນຊາ ຢູ່ໃນກົມກອງ ຖືວ່າໃນນາມເປັນແມ່ຍິງລາວຄົນໜຶ່ງເນາະ ເຈົ້າ ຢູ່ໃນຖັນແຖວກອງທັບ ຖືວ່າໃນຕໍ່ໜ້າຂ້າພະເຈົ້າກໍຄິດວ່າໃນທັດສະນະຂອງຂ້າພະເຈົ້າເອງເນາະ ຄິດວ່າໃນຕໍ່ໜ້ານີ້ຈະຕັ້ງໜ້າເປັນແບບຢ່າງທີ່ດີແຫຼະຕໍ່ສະຫະພັນແມ່ຍິງລາວ ເຈົ້າ ກໍຄືໃນຖັນແຖວກອງທັບ ເວົ້າລວມເວົ້າສະເພາະຕໍ່ພະນັກງານນັກຮົບຢູ່ພາຍໃນກົມກອງຂອງຂ້າພະເຈົ້າເອງເນາະ. ໃນນີ້ກ່ອນອື່ນໝົດ ຂ້າພະເຈົ້າກໍຢາກຮຽກຮ້ອງໃຫ້ບັນດາສະຫາຍສະຫະພັນແມ່ຍິງໃນກອງທັບ ນຳເອົາບັນດາຜົນສຳເລັດເນື້ອໃນມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 12, ມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງປ້ອງກັນປະເທດຄັ້ງທີ 6 ແລະ ຂອງຄະນະພັກກົມໃຫຍ່ການເມືອງກອງທັບຄັ້ງທີ 6 ຂອງພວກເຮົາ ໄປຈັດຕັ້ງໃຫ້ເກີດດອກອອກຜົນ ເຈົ້າ ແລະ ຈັດຕັ້ງເຄື່ອນໄຫວບູລະນະການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງຄົບຖ້ວນທາງດ້ານຈຳນວນ ແລະ ໜັກແໜ້ນທາງດ້ານຄຸນນະພາບ ແລະ ປະລິມານ ແລະ ຕ້ອງມີການປັບປຸງແບບແຜນວິທີເຮັດວຽກຂອງຕົນເອງ ຫຼືວ່າຂອງຄະນະໃຫ້ມັນດີຂຶ້ນກວ່າເກົ່າ, ຊອກໃຫ້ເຫັນຈຸດທີ່ຄົງຄ້າງ, ຈຸດອ່ອນທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ມັນດີຂຶ້ນ. ອັນນີ້ແມ່ນອັນທີ່ຢາກຮຽກຮ້ອງເນາະ. ນອກຈາກນັ້ນກໍເອົາໃຈໃສ່ໃນການແກ້ໄຂບັນຫາຕ່າງໆເນາະ ທີ່ເກີດຂຶ້ນຢູ່ໃນກົມກອງ ຫຼືວ່າ ເຈົ້າ ຢູ່ໃນຖັນແຖວກອງທັບ ຫຼືວ່າໃນຖັນແຖວຂອງເອື້ອຍນ້ອງແມ່ຍິງເຮົາເອງເນາະ ທີ່ມີປາກົດການຫຍໍ້ທໍ້ດ້ານຕ່າງໆນັ້ນ ໃຫ້ທ່ວງທັນກັບເວລາ, ຊອກໃຫ້ເຫັນຈຸດທີ່ຈະຕ້ອງແກ້ໄຂເນາະ ສາເຫດຕົ້ນຕໍຂອງມັນ. ອັນທີສອງແມ່ນ ໃຫ້ເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດນີ້ເປັນຫຼັກ ເຈົ້າ ແລະ ໂດຍຕິດພັນກັບບັນດາໂອກາດວັນປະຫວັດສາດສຳຄັນຕ່າງໆຂອງຊາດ ຂອງກອງທັບຂອງພວກເຮົາ. ອັນນີ້ແມ່ນວຽກງານສຶກສາອົບຮົມ ແມ່ນຕ້ອງເຮັດຢ່າງຕໍ່ເນື່ອງ. ອັນທີສາມ ແມ່ຍິງເຮົາຕ້ອງຕັ້ງໜ້າເສີມຂະຫຍາຍບັນດາແບບແຜນດຳລົງຊີວິດທີ່ປອດໃສຂາວສະອາດນະ ໂປ່ງໃສ. ກິລິຍາມາລະຍາດຕ້ອງອ່ອນໂຍນນະ ແຕ່ງກາຍກໍຖືກກັບວັດທະນະທຳ ເຈົ້າ ຂອງແມ່ຍິງລາວ. ອັນນັ້ນແມ່ນໂດຍຕິດພັນກັບເນື້ອໃນຂໍ້ແຂ່ງຂັນສາມດີຂອງແມ່ຍິງລາວວາງອອກເນາະ ໃນການເປັນພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີຫັ້ນ. ເຈົ້າ. ອັນເຮັດແນວໃດຄອບຄົວຂອງພວກເຮົາ ຫຼືວ່າຈະມີຄວາມສະຫງົບສຸກ ມັນກະຂຶ້ນກັບແມ່ຍິງລາວເຮົາ ຫຼືວ່າແມ່ຍິງຢູ່ໃນຄອບຄົວເນາະ ພັດທະນາ ນອກຈາກຈະພັດທະນາອົງການຈັດຕັ້ງແລ້ວ ຕ້ອງພັດທະນາຕົນເອງ ພັດທະນາ ເຈົ້າ ຄອບຄົວໃຫ້ມີຢູ່ມີກິນ ຫຼີກລ່ຽງການຜິດຕ້ອງຂ້ອງຖຽງ ຫຼືກ້າວໄປເຖິງການປະຮ້າງກັນ. ອັນນັ້ນແມ່ນອັນໜຶ່ງທີ່ຢາກຈະຮຽກຮ້ອງ. ອີກບັນຫາໜຶ່ງແມ່ນຕ້ອງເອົາໃຈໃສ່ໃນການຈັດຕັ້ງເຊື່ອມຊຶມບັນດາຂໍ້ກຳນົດກົດລະບຽບຂອງກອງທັບ ກໍຄືຂອງສູນກາງສະຫະພັນແມ່ຍິງລາວວາງອອກໃຫ້ເຂັ້ມງວດ, ປັບປຸງແບບແຜນເຮັດວຽກ, ແບບແຜນນຳພາຂອງບັນດາຄະນະສະຫະພັນແມ່ຍິງຢູ່ໃນກອງທັບ ກໍຄືຢູ່ໃນກົມກອງໃຫ້ມັນດີຂຶ້ນ. ເຈົ້າ. ນະ ເຮັດວຽກແບບມີວິທະຍາສາດ ແລະ ກໍຄ່ອງແຄ້ວຫຼາຍຂຶ້ນ. ພ້ອມດຽວກັນນັ້ນກໍຕ້ອງອອກແຮງຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນແມ່ຍິງລາວທີ່ດີເດັ່ນ, ພັດທະນາຕົນເອງໄປຕາມຈິນຕະນາການໃໝ່, ການປ່ຽນແປງໃໝ່ໃນຍຸກປັດຈຸບັນເນາະ. ເຈົ້າ. ໂດຍການແກ້ໄຂຄຳພີຕາຍໂຕ, ຫຼີກລ່ຽງແນວຄິດອະຄະຕິ, ຈົ່ງຈຽມ, ເຈົ້າ. ບໍ່ກ້າຫານໃນການຕຳໜິສົ່ງຂ່າວ. ອັນນີ້ສ່ວນຫຼາຍພວກເຮົາຍັງຂາດໂຕນີ້ເນາະ ໃນການຕຳໜິສົ່ງຂ່າວເຊິ່ງກັນແລະກັນ, ຍັງມີລັກສະນະຈົ່ງຈຽມກັນຢູ່. ອັນນີ້ຄິດວ່າໃນຕໍ່ໜ້ານີ້ເປັນໄປໄດ້ແມ່ນຢາກໃຫ້ຫັນປ່ຽນໃໝ່ເນາະ, ຕ້ອງກ້າຄິດ, ກ້າເວົ້າ, ກ້າຕຳໜິ, ເຈົ້າ ກໍ່ສ້າງເຊິ່ງກັນແລະກັນ ເພື່ອເຮັດໃຫ້ອົງການຈັດຕັ້ງແມ່ຍິງຂອງພວກເຮົາ ກໍຄືສະມາຊິກສະຫະພັນແມ່ຍິງຂອງພວກເຮົາ ມີທ່າກ້າວຂຶ້ນເນາະ ແລ້ວກໍມີການປ່ຽນແປງ. ແລະ ຖ້າເຮົາເຮັດໄດ້ຄືແນວນັ້ນ, ຖັນແຖວພະນັກງານສະມາຊິກພັກ ຫຼື ພະນັກງານນັກຮົບ, ໂດຍສະເພາະແມ່ຍິງຂອງພວກເຮົາ, ກ່ຽວກັບປາກົດການຫຍໍ້ທໍ້ຕ່າງໆ ກໍຈະຫຼຸດໜ້ອຍຖອຍລົງ. ແລະ ອີກບັນຫາສຸດທ້າຍທີ່ຢາກຈະຮຽກຮ້ອງ ຫຼືວ່າເຖິງນ້ອງແມ່ຍິງເຮົາ ຕ້ອງເອົາໃຈໃສ່ໃນການຮ່ຳຮຽນ ເຈົ້າ ຍົກລະດັບພັດທະນາຕົນເອງທາງດ້ານຄວາມຮູ້ຄວາມສາມາດຢູ່ຕະຫຼອດເວລາເນາະ ເພື່ອສ້າງຕົນເອງໃຫ້ມີຄວາມກ້າວໜ້າ ແລະ ໄດ້ຮັບການໄວ້ເນື້ອເຊື່ອໃຈຈາກຂັ້ນເທິງ. ພ້ອມດຽວກັນນັ້ນກໍຕ້ອງມີການຄວາມສາມັກຄີ ອັນນີ້ກໍເປັນອັນທີ່ສຳຄັນ ຄວາມສາມັກຄີຢູ່ພາຍໃນເນາະ ໝູ່ຄະນະ ເປັນປຶກແຜ່ນແໜ້ນໜາ ພາຍໃຕ້ການນຳພາຂອງພັກ, ເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຕັດສິນໃຈຜ່ານຜ່າຄວາມຫຍຸ້ງຍາກນານາປະການໃຫ້ໄດ້ເນາະ ແລະ ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ເຈົ້າ ສ້າງສາພັດທະນາປະເທດຊາດ ເພື່ອເຮັດໃຫ້ປະເທດຊາດນັບມື້ນັບຈະເລີນຮຸ່ງເຮືອງ. ຕໍ່ກັບທັດສະນະຂອງຂ້າພະເຈົ້າທີ່ຢາກຮຽກຮ້ອງເຖິງພະນັກງານນັກຮົບຢູ່ໃນກົມກອງ ກໍຄືຢູ່ໃນຖັນແຖວກອງທັບ. ເຈົ້າ ແລະ ນັ້ນກໍແມ່ນບາງທັດສະນະເນາະ ທີ່ວ່າມີຕໍ່ແມ່ຍິງລາວຂອງເຮົາ ກໍຄືຢູ່ໃນກອງທັບ ແລະ ກໍຢູ່ໃນກົມກອງຂອງເຮົາເອງເນາະ. ແລະ ສຸດທ້າຍນີ້ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ຢາກຈະໃຫ້ສະຫາຍສະແດງຄວາມຮູ້ສຶກ ແລະ ອວຍພອນເນື່ອງໃນວັນສຳຄັນດັ່ງກ່າວ. ເຈົ້າ ຖືວ່າເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງນີ້, ຂ້າພະເຈົ້າໃນນາມສະຫະພັນແມ່ຍິງຕາງໜ້າໃຫ້ເອື້ອຍນ້ອງແມ່ຍິງພາຍໃນກອງທັບ ເຈົ້າ ກໍຄືຕາງໜ້າໃຫ້ເອື້ອຍນ້ອງແມ່ຍິງໃນກອງວິທະຍຸກະຈາຍສຽງກອງທັບ ຂໍອວຍພອນ ຂໍສະແດງຄວາມຮູ້ບຸນຄຸນ ແລະ ອວຍພອນໄຊອັນປະເສີດມາຍັງການນຳພັກລັດ, ການນຳເພດຍິງໃນທົ່ວປະເທດ, ເວົ້າລວມເວົ້າສະເພາະແມ່ນເອື້ອຍນ້ອງແມ່ຍິງໃນຖັນແຖວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພວກເຮົາ. ໃຫ້ບັນດາທ່ານຈົ່ງມີສຸຂະພາບທີ່ເຂັ້ມແຂງ, ມີພະລານາໄມທີ່ສົມບູນ, ພ້ອມກັນເຮັດສຳເລັດທຸກໜ້າທີ່ວຽກງານຂອງຕົນຢ່າງໄດ້ຮັບໝາກຜົນອັນຈົບງາມ ແລະ ສືບຕໍ່ຊີ້ນຳນຳພາອົງການຈັດຕັ້ງແມ່ຍິງຂອງພວກເຮົາ ກໍຄືໃນກອງທັບ, ກໍຄືໃນກົມກອງຂອງພວກເຮົາ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ, ບົດບາດຄວາມກ້າວໜ້າຂອງແມ່ຍິງລາວໃນປັດຈຸບັນ ນັບມື້ໄດ້ມີບົດບາດສຳຄັນ ກາຍເປັນກຳລັງແຮງໃນການພັດທະນາ. ແມ່ຍິງໄດ້ສຸມໃສ່ສະຕິປັນຍາເຂົ້າໃນການພັດທະນາປະເທດຊາດຂອງພວກເຮົາ, ໂດຍສະເພາະໃນຖັນແຖວຂອງກອງທັບປະຊາຊົນລາວຂອງພວກເຮົາ. ແມ່ຍິງໄດ້ກາຍເປັນກຳລັງແຮງທີ່ສຳຄັນ ເຮັດໃຫ້ກອງທັບຂອງພວກເຮົານັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ໄດ້ການສົນທະນາໃນຫົວຂໍ້ບົດບາດແມ່ຍິງໃນກອງທັບ ຮ່ວມກັບທາງສະຫາຍພັນເອກນາງ ແສງວຽງ ແນວຮັກ ພູມສະໄໝ ມາຮອດນີ້ກໍໄດ້ສິ້ນສຸດລົງ. ກ່ອນອື່ນທາງຂ້າພະເຈົ້າພ້ອມດ້ວຍທາງທີມງານຕ້ອງຂໍຂອບໃຈມາຍັງສະຫາຍທີ່ໄດ້ເສຍສະຫຼະເວລາເຂົ້າຮ່ວມໃນການສົນທະນາໃນຄັ້ງນີ້ ແລະ ກ່ອນຈາກກັນຂໍອວຍພອນໃຫ້ສະຫາຍຈົ່ງມີສຸຂະພາບເຂັ້ມແຂງ ແລະ ມີຜົນສຳເລັດຕໍ່ໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ເຈົ້າ ຂອບໃຈ.